ສະບາຍດີທຸກທ່ານ, ມື້ນີ້ຊ່ອງມະຫານິຍົມຈະນຳສະເໜີສຽງແຄນລາວ, ສຽງແຄນມໍລະດົກໂລກ ແລະ ລາຍແຄນແຕ່ລະພາກນັບແຕ່ເໜືອຈົນເຖິງໃຕ້. ກ່ອນຈະໄປຊົມຄລິບ, ຝາກກົດຕິດຕາມຊ່ອງມະຫານິຍົມ ຈະໄດ້ບໍ່ພາດຄລິບໃໝ່. ເຮົາໄປຮັບຊົມພ້ອມໆກັນເລີຍ. ຜູ້ໃດຢູ່ເຮືອນຮ້ານກິນເຂົ້າໜຽວເປົ່າແຄນ, ຜູ້ນັ້ນແມ່ນຄົນລາວ, ທີ່ເປັນຄຳເວົ້າທີ່ສືບຕໍ່ກັນມາຈາກຮຸ່ນສູ່ຮຸ່ນຄົນ, ບົ່ງບອກໃຫ້ຮູ້ວ່າ ສຽງແຄນໄດ້ຕິດພັນຢ່າງສະໜິດແໜ້ນກັບການດຳລົງຊີວິດຂອງຄົນລາວມາແຕ່ບູຮານນະການ, ກາຍເປັນມໍລະດົກອັນລ້ຳຄ່າທີ່ຄົນລາວທົ່ວທຸກພາກທຸກຊົນເຜົ່າ. ຜູ້ໃດຢູ່ເຮືອນຮ້ານກິນເຂົ້າໜຽວເປົ່າແຄນ, ຜູ້ນັ້ນແມ່ນຄົນລາວ, ທີ່ເປັນຄຳເວົ້າທີ່ສືບຕໍ່ກັນມາຈາກຮຸ່ນສູ່ຮຸ່ນຄົນ, ບົ່ງບອກໃຫ້ຮູ້ວ່າ ສຽງແຄນໄດ້ຕິດພັນຢ່າງສະໜິດແໜ້ນກັບການດຳລົງຊີວິດຂອງຄົນລາວມາແຕ່ບູຮານນະການ, ກາຍເປັນມໍລະດົກອັນລ້ຳຄ່າທີ່ຄົນລາວທົ່ວທຸກພາກທຸກຊົນເຜົ່າ, ບໍ່ວ່າຈະຢູ່ໃນແດນດິນຖິ່ນຈຳປາ ຫຼື ຢູ່ຕ່າງແດນດິນດາວ, ລ້ວນແຕ່ມີຄວາມຮັກຫອມ, ຫວງແຫນ ແລະ ເສີມຂະຫຍາຍສຽງແຄນລາວ. ດ້ວຍເອກະລັກສຽງທີ່ເຂັ້ມແຕ່ມ່ວນແມ່ງອອນຊອນຫູ, ຄ້າຍດັ່ງສຽງສະກຸນາຊະນິດໜຶ່ງໃນປ່າດົງພົງໄພ, ຫາກຜູ້ໃດໄດ້ຟັງ ຍາກທີ່ຈະໄຫຼລືມຖິ້ມ, ເໝືອນຕົກຢູ່ໃນມົນສະກົດ. ເຖົ້າແກ່ອາວຸໂສຈຶ່ງອ້າງວ່າ ສຽງແຄນມີມົນວິເສດ ຊ່ວຍໃຫ້ສ່ວງເຊົາຈາກອາການເຈັບໄຂ້ໄດ້. ດັ່ງນັ້ນ, ບາງຊົນເຜົ່າໃນລາວຈຶ່ງໃຊ້ສຽງແຄນໃນການເຍົາປົວຄົນເຈັບ, ທັງເປັນການສ້າງກຳລັງໃຈໃຫ້ຜູ້ຟັງອີກດ້ວຍ. ຍ້ອນມົນສະເໜ່ຂອງສຽງແຄນນີ້, ແມ່ນແຕ່ຄົນຕ່າງປະເທດຍັງຫຼົງໄຫຼ, ບາງຈຳນວນຕັ້ງໃຈແນ່ແທ້ເພື່ອມາຮຽນເປົ່າແຄນ ແລະ ກາຍເປັນໝໍແຄນສະໝັກຫຼິ້ນຢູ່ລາວ. ດ້ວຍຄວາມພະຍາຍາມຂອງພັກລັດ ແລະ ຄວາມມຸ່ງຫວັງອັນແຮງກ້າຂອງປວງປະຊາ, ທ້າຍປີ 2017 ສຽງແຄນລາວໄດ້ຮັບການຈົດເຂົ້າເປັນມໍລະດົກໂລກນາມມະທຳດ້ານວັດທະນະທຳ ຈາກອົງການຢູເນສໂກ ແລະ ວັນທີ 15 ມີນາ 2018 ທີ່ສຳນັກງານໃຫຍ່ຢູເນສໂກ ນະຄອນປາຣີ ປະເທດຝຣັ່ງ, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ຕາງໜ້າໃຫ້ ສປປ ລາວ ຂຶ້ນຮັບໃບຢັ້ງຢືນການຂຶ້ນທະບຽນສຽງແຄນລາວ ເປັນມໍລະດົກໂລກຢ່າງເປັນທາງການ, ເຊິ່ງໄດ້ສ້າງຄວາມປາບປື້ມປີຕິຍິນດີໃຫ້ປວງຊົນລາວທັງຊາດ, ບໍ່ວ່າຢູ່ພາຍໃນ ແລະ ຢູ່ທົ່ວທຸກມຸມໂລກ. ແຄນເປັນເຄື່ອງດົນຕີທີ່ມີສຽງອັນອອນຊອນ, ເມື່ອຟັງແລ້ວຕ້ອງສະແດງອາການມ່ວນຊື່ນອອກມາ, ນັ້ນສະແດງໃຫ້ເຫັນວ່າແຄນແມ່ນຜູກພັນກັບສາຍເລືອດລາວມາແຕ່ບູຮານມາແລ້ວ, ຊຶ່ງສະແດງອອກຄື ເມື່ອເວົ້າເຖິງແຄນ ຫຼື ໄດ້ຍິນສຽງແຄນ, ບໍ່ມີຄົນລາວຜູ້ໃດທີ່ຈະບໍ່ຮູ້ຈັກ. ແຄນກາຍເປັນດົນຕີປະຈຳຊາດລາວ ອັນມີເອກະລັກສະເພາະມາແຕ່ເຫິງນານແລ້ວ, ເພາະແຄນໄດ້ເຊື່ອມຊຶມເຂົ້າໃນຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຊຶ່ງບັນດາຂັບລຳທ້ອງຖິ່ນຕັ້ງກັບແຕ່ເໜືອຈົນຮອດໃຕ້ ກໍແມ່ນມີແຄນເປັນດົນຕີຫຼັກ ເຊັ່ນ ທາງພາກເໜືອ ແລະ ພາກກາງມີຂັບຊຳເໜືອ, ຂັບຊຽງຂວາງ, ຂັບງື່ມ ແລະ ສິລະປະການເປົ່າແຄນຂອງຊົນເຜົ່າມົ້ງ, ສ່ວນທາງພາກໃຕ້ມີລຳມະຫາໄຊ, ລຳຕັງຫວາຍ, ລຳພູໄທ, ລຳສາລະວັນ, ລຳບ້ານຊອກ, ລຳສີພັນດອນ ແລະ ອື່ນໆອີກຢ່າງຫຼວງຫຼາຍ. ແຄນແມ່ນເຄື່ອງດົນຕີພື້ນເມືອງປະເພດເປົ່າຊະນິດໜຶ່ງໃນດົນຕີພື້ນເມືອງລາວສີ່ປະເພດຄື ດີດ, ສີ, ຕີ ແລະ ເປົ່າ, ເປັນເຄື່ອງດົນຕີທີ່ໄດ້ຮັບຄວາມນິຍົມ ແລະ ນຳໃຊ້ຢ່າງກວ້າງຂວາງໃນກຸ່ມຄົນເຊື້ອຊາດລາວ ນັບເປັນເວລາຫຼາຍພັນປີມາແລ້ວ. ບັນດານັກປາດອາຈານໃນສະໄໝບູຮານ ເພິ່ນໄດ້ຂຽນເປັນບົດນິຍາມໄວ້ວ່າ ຄົນລາວຢູ່ເຮືອນຮ້ານ ປາກເປົ່າແຄນ ມືປັ້ນເຂົ້າໜຽວ. ຕາມຫຼັກວິທະຍາສາດ ຍັງບໍ່ທັນມີໃຜຄົ້ນຄວ້າພົບຈຸດເລີ່ມຕົ້ນຂອງແຄນວ່າແມ່ນໃຜເປັນຜູ້ສ້າງຂຶ້ນມາ. ແຕ່ແນ່ນອນວ່າແຄນລາວແມ່ນຄົນລາວສ້າງຂຶ້ນ, ເພາະສຽງດົນຕີກົມກືນກັບສຽງຂັບລຳຂອງສຳນຽງສຽງເວົ້າພາສາລາວແທ້, ເມື່ອເອົາໄປເປົ່າກັບສຳນຽງພາສາອື່ນກໍໄດ້ຢູ່, ແຕ່ມັນກໍຂາດເຂີນ, ບໍ່ມ່ວນຊື່ນອອນຊອນຄືກັບສຽງຂັບລຳພາສາລາວ. ຕາມຂໍ້ມູນທີ່ສາມາດຢັ້ງຢືນໄດ້ວ່າ ແຄນລາວມີຕົ້ນກຳເນີດຢູ່ໃນກຸ່ມຄົນລາວ, ໄຕລາວ, ຢູ່ລຸ່ມແມ່ນ້ຳຂອງ ແຜ່ກະຈາຍອອກໄປສູ່ທ້ອງຖິ່ນອື່ນທີ່ໃກ້ຄຽງ, ໂດຍມີຂໍ້ມູນຫຼັກຖານຈາກການຄົ້ນພົບຄ້ອງບັ້ງບູຮານທີ່ມີຮູບສະຫຼັກຄົນເປົ່າແຄນ, ຈຶ່ງສາມາດສັນນິຖານໄດ້ວ່າແຄນລາວອາດກຳເກີດມາໄດ້ຫຼາຍກວ່າ 2,500 ປີແລ້ວ, ປະກອບມີຫຼາຍຮູບແບບດັ່ງນີ້. ແຄນລາວລຸ່ມມີສີ່ຊະນິດຄື ແຄນຫ້າຄູ່, ແຄນຫົກຄູ່, ແຄນເຈັດຄູ່, ແຄນແປດຄູ່. ແຄນລາວໃນສະໄໝກ່ອນແມ່ນມັກໃຊ້ເປົ່າຂັບລຳຕ່າງໆ, ສ່ວນຫຼາຍແມ່ນແຄນຫ້າຄູ່, ຫົກຄູ່ ແລະ ເຈັດຄູ່ເທົ່ານັ້ນ, ແຕ່ຕໍ່ມາອີງໃສ່ສະພາບຄວາມຕ້ອງການຂອງຍຸກສະໄໝໃໝ່, ນັກປະດິດແຄນຈຶ່ງໄດ້ເພີ່ມສຽງແຄນຂຶ້ນເປັນແປດຄູ່ ເພື່ອສາມາດຫຼິ້ນກັບເຄື່ອງດົນຕີອື່ນໆໄດ້. ຄຳວ່າລາຍແຄນແມ່ນຄຳທີ່ນິຍົມໃຊ້ເອີ້ນເພງ ຫຼື ໂນດເພງ ເຊິ່ງເປັນທຳນອງເພງທີ່ຕາຍຕົວໃນສະໄໝກ່ອນ. ໃນນັ້ນປະຊາຊົນລາວແຕ່ເໜືອຕະຫຼອດໃຕ້ສ່ວນຫຼາຍແລ້ວແມ່ນຮູ້ຈັກເປົ່າແຄນ, ເຊິ່ງມັນສະແດງໃຫ້ເຫັນວ່າທຸກໆພາກຂອງລາວລ້ວນແຕ່ມີລາຍແຄນທີ່ເປັນເອກະລັກຂອງທ້ອງຖິ່ນຕົນຄື ພາກເໜືອຈະມີຂັບຊຳເໜືອ, ຂັບໄຕດຳ ໄຕແດງ ລາຍຍາມເດິກຍາມເຊົ້າ, ລາຍອີ່ກົນນຳແດ່, ລາຍພວນ, ລາຍຂັບທຸ່ມ. ພາກກາງຈະມີລາຍຂັບງືມ, ສຸດສະແໜນ, ລົມພັດໄຜ່, ລົມພັດພ້າວ, ແມງພູຕອມດອກ, ແມ່ຮ້າງກ່ອມລູກ, ລຳພູໄທ, ລຳຕັງຫວາຍ, ລຳມະຫາໄຊ, ລຳຄອນສະຫວັນ, ລຳບ້ານຊອກ. ສ່ວນພາກໃຕ້ຈະມີລຳສີພັນດອນ, ລຳສາລະວັນ, ຂັບໂສມ. ສ່ວນວ່າລາຍແຄນແຕ່ລະພາກຈະມີນ້ຳສຽງມ່ວນຊື່ນອອນຊອນສ່ຳໃດ ມື້ນີ້ຈະພາທ່ານຂຶ້ນໄປທ່ຽວທາງພາກເໜືອຟັງລາຍແຄນແຕ່ລະທ້ອງຖິ່ນ. ຈາກພາກເໜືອແລ້ວຈະພາທ່ານລົງມາທ່ຽວທາງພາກກາງ, ເຊິ່ງລາຍແຄນທາງພາກກາງກໍມ່ວນຊື່ນຄຶກຄື້ນ ເປັນເອກະລັກໜ້າຈັບອົກຈັບໃຈ ຢາກຍ້ອນໃສ່ສຽງແຄນ. ສ່ວນວ່າລາຍແຄນທາງພາກໃຕ້ກໍມີເອກະລັກເປັນຂອງຕົນເອງ, ເມື່ອໄດ້ຟັງແລ້ວພາໃຫ້ຈິດໃຈເພີດເພີນລ່ອງລອຍໄປຕາມສາຍນາທີ.